ສະບາຍດີ ພີ່ໆ ນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະ ພໍ່ບ້ານພາເລາະລະຊິໄດ້ພາທ່ານຜູ້ຊົມມາຮູ້ຈັກກັບວິຖີຊີວິດຂອງຊົນນະບົດເນາະ. ກະວ່າພໍ່ບ້ານພາເລາະນີ້ລະ ກະວ່າຊິໄປອັນນັ້ນ ຫາຂຸດປູແດງເນາະ. ຄັນມັນໄດ້ຫຼາຍກະວ່າຊິຂຸດໄປຂາຍຫັ້ນແຫຼະເນາະ. ພໍໄດ້ເງິນໄປໃຊ້ນ້ຳມັນລົດໄປເຮັດຄລິບເນາະ. ໄປເບິ່ງພ້ອມກັນເລີຍວ່າມັນຊິໄດ້ປູໄດ້ຫອຍຈັ່ງໃດເນາະ. ເບິ່ງ ໄດ້ອີກແລ້ວນະ ໂອ້ ຫຼານໄພເລີຍ ລາວຂຸດຮູໃດຮູນັ້ນ ລາວຫຼານໄພນະ ລາວໝານ. ນີ້ແຫຼະທ່ານຜູ້ຊົມເອີຍ ແຕ່ຮູປູແດງມັນຊິຢູ່ແນວນີ້ ແຕ່ມັນກະບໍ່ເລິກປານໃດດອກເນາະ. ເດ້ ອັນນີ້ອີກມັນເປັນຮູທີສອງເດີ. ອັນນີ້ຮູປູແດງມັນກະຢູ່ແນວນີ້ລະ. ນີ້ເດ້ ນີ້ເປັນຮູທີສອງອັນນັ້ນ. ເອີຍ ສຽມພັດບໍ່ຄູ່ກັນເນາະ. ຄັນສຽມຄູ່ກັນນະ ຂຸດມືໃຜມືມັນນີ້ກະຊິໄດ້ໄວຢູ່. ເດ້ ອັນນີ້ກະຮູໜຶ່ງອີກນະ ທ່ານຜູ້ຊົມເອີຍ ນະ. ເດ້ນະ ນີ້ເດ້ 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 ນີ້ ໂອ້ ເຫັນລະ ໂຕບັກໃຫຍ່ພຸ້ນ. ໂອ້ ແມ່ໄຂ່ ທ່ານຜູ້ຊົມເອີຍ ໄຂ່ເຕັມທ້ອງ. ໂອ້ ມັນກໍພໍຂຸດນັ້ນແຫຼະນະ. ຈະເວົ້າວ່າຊວນອັນເມຍຈະມາໜ່ອຍເດີ. ໂອ້ຍ ລາວຊິໄດ້ໄປທີ່ໃດໄດ້ ຄັນນອກເໜືອອາທິດໜຶ່ງລະ ລາວມີເວລາຢຸດແຕ່ອັນນັ້ນ. ເດ້ ເດ້ ຫຼານໄພໂຕນີ້ກໍກ້ຽງແລ້ວນະ. ນີ້ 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 ນະ ຮູມັນນະ ອາທິດໜຶ່ງລາວໄດ້ພັກແຕ່ວັນຄານວັນດຽວຫັ້ນ. ຄັນລາວຢູ່ຊື່ ຄັນບໍ່ບອກ ໂອ້ ໂຕບັກໃຫຍ່ແລ້ວອັນນີ້. ໂອ້ ຂຸດ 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 ແຕ່ເຈົ້າຂຸດພໍແລ້ວ ຂ້ອຍກໍຊິຂຸດເມືອຕ້ອນຄອບຄົວນະ. ເດ້ ນີ້ ໂຕນີ້ກໍຮູກ້ຽງໆນະ. ນະ ອັນນັ້ນແຫຼະ ບ່າວແປງບໍ່ເວົ້າ ອັນນັ້ນລະ ຖືສຽມມາແດ່ເດີ ດຽວກໍຖືແລ້ວ. ຮູ້ຈັກເລີຍ ເອົ້າ ອັນນີ້ ຂຸດອອກໄກໆເນາະ. ຂຸດກໍພໍຂຸດ ທ່ານຜູ້ຊົມເອີຍ. ຕີລັງກາຂຸດ ດິນຊາຍ ດິນຊາຍ ດິນຂີ້ມ່ອນນະ ມັນບໍ່ມີໝົດດິນແຮ່ ຮະ ມັນຊິເຖິງແລ້ວບໍ່ນະ? ມັນແມ່ນຊິເຖິງແລ້ວບໍ່ນີ້ວະ? ໂອ້ ວ້າໂທ້ ໄດ້ກົບແລ້ວບາດນີ້. ອັນຜູ້ນອນເຝົ້າຢູ່ຫັ້ນເພິ່ນບໍ່ໄດ້ເນາະ. ມາ ທ່ານຜູ້ຊົມເອີຍ ຄັນບໍ່ເຖິງອີກຮູນີ້ກໍຖືວ່າສີ່ຮູນີ້ລະ ຈະແມ່ນຊ່ວຍເທົ່າໃດ. ເຖົ້າໄປແລ້ວລະບໍ່ໝານ ມາຫຼານໄພໄປວ່າຫາຂຸດເອົາ ຂຸດເອົາ ຮອດເພື່ອນມາແລ້ວນີ້. ນີ້ ເຫັນປານນີ້ຈັ່ງໄດ້ ໂອ້ຍ. ແຕ່ທ່ານຜູ້ຊົມໄປເບິ່ງນັ້ນໆ ໄຂ່ມັນນະ ຜູ້ໂຕເລີຍຜູ້ ວ້າ. ນີ້ລະ ພູຜາປ່າໄມ້ ແບບທຳມະຊາດ ພີ່ນ້ອງເອີຍ. ອັນນີ້ລະມາ ເດີ ພໍ່ບ້ານ ພໍ່ບ້ານພາເລາະລະພາກິນໝາກພ້າວໂຄກເດີ ເດີ ເດີ. ມັນຊິ ຝາດໆ ຫວານໆ ພໍ່ແມ່ເພິ່ນພາກິນແຕ່ກີ້. ອັນນີ້ນະ ເພິ່ນຮ້ອງວ່ານະ ເພິ່ນຮ້ອງວ່າໃບພ້າວໂຄກ ເອົາໄປທຳເປັນພອຍປັດເຮືອນ ປັດບ້ານ ທ່ານຜູ້ຊົມເອີຍ. ສະບາຍດີ ໄດ້ຫຼາຍແລ້ວບໍ່ ອັນກະປູແດງ? ກະພໍໄດ້ກິນຢູ່ ໂລ 2 ໂລ. ບໍ່ໄດ້ມາເປົ່າດອກເນາະ. ບໍ່ໄດ້ມາເປົ່າ. ໂອ້ ດີລະ ດີລະ. 12 ໂມງ 34 ແລ້ວນີ້. ໂອ້ ແມ່ນລະ ກິນກະປູແດງຄັກໄດ໋ ຍາມນີ້ມັນໄຂ່ ໄຂ່ຄູ່ໂຕ. ນີ້ເດີທ່ານຜູ້ຊົມເອີຍ ອັນນີ້ມັນເປັນຫອຍ ແຕ່ມັນແບບວ່າມັນໝົດອາຍຸສັງຂານເນາະ ອາຍຸສັງຂານຂອງມັນລະມັນຕາຍ. ມັນເປັນປະເພນີລາວຮ້ອງ ມັນເປັນຫອຍເດືອເດີ. ເດີ ເດີ. ນີ້ນັ້ນແຫຼະ ບໍ່ ນີ້ລະທ່ານຜູ້ຊົມເອີຍ ກະປູແດງບ້ານເຮົາເດີ ນີ້ເດີ ກະປູແດງບ້ານນາ ມີແຕ່ກະປູແດງເຕີຍ. ຫຼານໄພເພິ່ນໝານ ຂຸດຮູໃດກໍໄດ້ຮູນັ້ນ. ພໍ່ບ້ານພາເລາະຂຸດສາມຮູບໍ່ໄດ້ ຮູທີສີ່ຈັ່ງໄດ້ ກັບຮູທີຫ້າໄດ້ກະປູສອງໂຕ ມືຈົນໂທງ. ວ່າຊິຂຸດກະປູໄປຂາຍ ພໍໄດ້ເງິນໃຊ້ເກັບນີ້ ບໍ່ໄດ້. ສະບາຍດີ ພີ່ໆ ນ້ອງໆ ທ່ານຜູ້ຊົມທັງຫຼາຍເນາະ ການ ໄປຖ່າຍທຳເກັບພາບບັນຍາກາດເນາະ ຂຸດປູແດງຫັ້ນກໍພໍປະມານນັ້ນລະ. ມາຮອດນີ້ແລ້ວກໍທາງພໍ່ບ້ານພາເລາະກໍຄຳວ່າຂໍຈົບຄລິບເນາະ ໄວ້ພຽງສ່ຳນີ້. ຖ້າທ່ານຜູ້ໃດຮັກຮູ້ເຫັນຄລິບພໍ່ບ້ານພາເລາະ ຂໍກະລຸນາເນາະ ກົດໄລກົດແຊ ພໍໃຫ້ພໍ່ບ້ານພາເລາະ ພໍເປັນກຳລັງໃຈແດ່ເດີ. ສະບາຍດີ.